ສະບາຍດີທຸກຄົນ ຊິມາຕົ້ມໄຂ່ເຄັມໃຫ້ເບິ່ງເດີ. ເດ້ ຂ້ອຍເຮັດໄວ້ເນາະ ຂ້ອຍກໍຂຽນໄວ້ ມື້ເຮັດວັນທີ 7 ຫາວັນທີ 21 ເພາະວ່າມື້ວານນີ້ເປັນມື້ວັນທີ 21 ແຕ່ຂ້ອຍບໍ່ທັນໄດ້ຕົ້ມເນາະ. ມື້ນີ້ຂ້ອຍມາຕົ້ມ ທີ 20 ບໍ່ ມື້ວານ ບໍ່ຈື່ ພໍດີຄົບ 15 ມື້ເນາະ. ເຮົາກໍຊິມາຕົ້ມໄວ້ ຕົ້ມໄວ້ໝົດເລີຍເນາະເດ້. ຂ້ອຍຕົ້ມ ລອງຕົ້ມກິນໜ່ວຍໜຶ່ງລະ ພໍດີແຊບເນາະ. ຄັນກາຍນີ້ໄປລະມັນເຄັມໂພດ ລະມັນບໍ່ແຊບ. ຂ້ອຍເຮັດໄວ້ສອງເທື່ອລະ ເທື່ອໜຶ່ງກະຕົ້ມກິນຈົນໝົດລະ. ອັນນີ້ແມ່ນນ້ຳເກືອເດີທຸກຄົນ ນີ້ ເກືອນີ້ຂ້ອຍກໍເອົາໃສ່ຖົງ ແລ້ວກະເຕັງໄຂ່ໄວ້ເນາະ. ເດ້ ໂຕນີ້ແມ່ນຖົງນ້ຳເກືອນີ້ ເພາະວ່າເຮົາ ຄັນເຮົາບໍ່ເຕັງມັນກໍຟູເນາະ. ອັນນີ້ແມ່ນນ້ຳລະລາ ເອົາໃສ່ຖົງແລ້ວຂ້ອຍກໍເອົາມາເຕັງ. ຊິຕົ້ມໃສ່ເຕົາຖ່ານນີ້ ນີ້ເດ້ ນີ້ ໄຂ່ແຕະໜຶ່ງ ແຕະໜຶ່ງ ຂ້ອຍເຮັດແຕະໜຶ່ງ ເພາະວ່າເກືອສອງຖົງເນາະ ສອງຖົງນ້ອຍຫັ້ນນະ ຈະເຮັດແຕະໜຶ່ງ. ເຮັດແລ້ວໆ ໃຫ້ຕົ້ມໄວ້ໝົດເລີຍເດີທຸກຄົນ. ດຽວຂ້ອຍຊິເອົາໃສ່ໝໍ້ຕົ້ມເນາະ. ເດ້ ໝໍ້ຂ້ອຍກໍຕຽມໄວ້ນີ້ ຕົ້ມໃສ່ເຕົາຖ່ານ ຕົ້ມສຸກໆ ແລ້ວກະເອົາໃສ່ກັບໃສ່ຫຍັງໃສ່ຕູ້ເຢັນໄວ້ ຢາກຍາມໃດເຮົາກໍເອົາອອກມາກິນ. ຄັນເຮົາບໍ່ຕົ້ມ ເຮົາແຊ່ປະໄວ້ນີ້ນະ ມັນເຄັມໂພດເດ້ທຸກຄົນ ມັນເຄັມແລ້ວມັນກໍບໍ່ແຊບເນາະ. ສ່ຳນີ້ພໍດີກິນ ຂ້ອຍລອງຕົ້ມກິນໜ່ວຍໜຶ່ງແລ້ວ ບໍ່ເຄັມຫຼາຍ ແຕ່ວ່າໄຂ່ຂາວມັນຫັ້ນກະເຄັມຢູ່ ແຕ່ວ່າກະ ຄັນຖ້າສົມມຸດເຮົາໄປກິນກັບເຂົ້າກັບຫຍັງຊີ້ ກະຊິພໍດີ. ໄຂ່ແດງຫັ້ນພໍດີແຊບ ເປັນມັນໆ ແຊບໆ ເຄັມໆ ໜ້ອຍໜຶ່ງເນາະ. ແຕະໜຶ່ງເດີທຸກຄົນ ກະແຕະໜຶ່ງລະ ເກືອຖົງນ້ອຍຫັ້ນສອງຖົງ ເຮົາກໍຕົ້ມໃຫ້ມັນຖ້ວມໄຂ່ເນາະ. ນ້ຳກໍບໍ່ໄດ້ອັນນັ້ນດອກ ເຮົາກໍປະລິມານເອົາ ປະລິມານເອົາ ແລ້ວກໍຕົ້ມ ແຊ່ໄວ້ 15 ມື້ ບໍ່ໃຫ້ເກີນ 15 ເດີ. ຄັນເກີນ 15 ແລ້ວມັນເຄັມໂພດ. ປີ ແຕະໜຶ່ງເຕັມເລີຍ ເຕັມໝໍ້ເລີຍ ເຕັມໝໍ້ເລີຍ. ໄຂ່ກໍເຮົາເອົາມາ ເຮົາກໍມາລ້າງໃຫ້ມັນສະອາດເນາະ. ລໍຖ້າເບິ່ງຕອນມັນສຸກເດີ.